ເມຍຊິໄດ້ກັບບ້ານໄປຫາລູກແລ້ວພີ່ນ້ອງ. ດີໃຈບໍ່? ດີໃຈແຮງບໍ່? ຕື່ນເຕັ້ນບໍ່? ຊິໄດ້ກັບມາຫາລູກສາວ. ມື້ວັນກ່ອນເຮົາໄປຊື້ຂອງເນາະ ບໍ່ໄດ້ແບບວ່າມີເວລາແບບວ່າມາຈັດຂອງເລີຍຊີ້ນະ ກໍເລີຍມື້ນີ້ກະມີເວລາມາຈັດຂອງ ກໍເລີຍແບບຊິມາຈັດຂອງພີ່ນ້ອງ. ຫຼັງຈາກທີ່ໄປໂລຕັສເນາະ ເຮົາໄປຊື້ຂອງເບິດໄປປະມານ 2000 ກວ່າພີ່ນ້ອງ. ສ່ວນຫຼາຍກໍຊິມີແຕ່ພວກແບບວ່າຂະໜົມ ແລ້ວກະຂອງໃຊ້ລູກສາວ ແລ້ວກະຂອງຝາກພໍ່ແມ່ນິດໆໜ້ອຍໆ ແລ້ວກະສ່ວນຫຼາຍກໍຊິມີຂະໜົມ ແລ້ວກະພວກມາມ່າຫຍັງຈັ່ງຊີ້ນະພີ່ນ້ອງ. ນີ້ມາມ່າ ກໍຄືແບບວ່າເອົາເມືອໄວ້ໃຫ້ລູກຈັ່ງຊີ້ນະ ເອົາເມືອແອບໄວ້ເນາະ ເພາະວ່າເດັກນ້ອຍອະເຫັນຫຼາຍກໍຢາກກິນຫຼາຍ ກໍເລີຍວ່າເອົາກັບບ້ານໄປແລ້ວກໍໄປແອບໄວ້ໃຫ້. ສະບາຍດີ ສະບາຍດີ ສະຫວັດດີຄັບ. ມື້ນີ້ເຮົາກໍຊິມາຕຽມເຂົ້າຕຽມຂອງ ເຂົ້າກະເປົາ ຕຽມເຂົ້າກະເປົາ ເພາະວ່າເມຍຊິໄດ້ກັບບ້ານຂອງພີ່ນ້ອງ. ຫຼັງຈາກທີ່ໄປໂລຕັສເນາະ ເຮົາໄປຊື້ຂອງເບິດໄປປະມານ 2000 ກວ່າພີ່ນ້ອງ. ສ່ວນຫຼາຍກໍຊິມີແຕ່ພວກແບບວ່າຂະໜົມ ແລ້ວກະຂອງໃຊ້ລູກສາວ ແລ້ວກະຂອງຝາກພໍ່ແມ່ນິດໆໜ້ອຍໆ ແລ້ວກະສ່ວນຫຼາຍກໍຊິມີຂະໜົມ ແລ້ວກະພວກມາມ່າຫຍັງຈັ່ງຊີ້ນະພີ່ນ້ອງ. ນີ້ມາມ່າ ກໍຄືແບບວ່າເອົາເມືອໄວ້ໃຫ້ລູກຈັ່ງຊີ້ນະ ເອົາເມືອແອບໄວ້ເນາະ ເພາະວ່າເດັກນ້ອຍອະເຫັນຫຼາຍກໍຢາກກິນຫຼາຍ ກໍເລີຍວ່າເອົາກັບບ້ານໄປແລ້ວກໍໄປແອບໄວ້ ໃຫ້ເຫັນທີລະໜ້ອຍ ແລ້ວກໍກິນທີລະໜ້ອຍຈັ່ງຊີ້ນະ. ກໍເລີຍວ່າຊິມາຈັດຂອງໃສ່ກະເປົາ ຊິເອົາກະເປົານີ້ເມືອເນາະ ກະເປົາໄອ້ລາກນີ້ເມືອ. ປົກກະຕິແລ້ວເຮົາກໍຈະເອົາກະເປົາແບບວ່າມ້າລາຍເນາະ ມັນແບບເຮົາບໍ່ໄດ້ຊື້ຂອງຫຼາຍຂະໜາດນັ້ນນະ ກໍເລີຍວ່າເອົາກະເປົາລາກ. ກະເປົານີ້ກໍກະເປົາເຈົ້ານາຍເພິ່ນເອົາໃຫ້ ເຈົ້ານາຍເມຍເອົາໃຫ້ເນາະ ເພາະວ່າກັບບ້ານເພິ່ນກໍເລີຍເອົາກະເປົາໃຫ້ ກໍເລີຍຊິມາຈັດໃສ່ນີ້ ລອງເບິ່ງວ່າ ບໍ່ຮູ້ວ່າຊິເປັນຈັ່ງໃດ ບໍ່ຮູ້ວ່າຈະວ່າຊິເຕັມບໍ່ຈັກ ເປັນຈັ່ງໃດ ເຕັມຫຼືຊິເຫຼືອ. ແຕ່ວ່າຖ້າເກີດວ່າມັນເຫຼືອເນາະ ຖ້າມັນເຫຼືອເຮົາກໍຊິໃສ່ນີ້ພີ່ນ້ອງ ນີ້ ມີສອງກະເປົານະ ນີ້ ໃສ່ກະເປົາໂຕນີ້ ແລ້ວກະໃສ່ກະເປົາໂຕນັ້ນ ແຕ່ບໍ່ຮູ້ວ່າມັນຊິເຫຼືອບໍ່. ແຕ່ວ່າເຮົາກະເປົາລາກນີ້ ເຮົາຊິເລືອກເອົາຂອງໜັກໆເຂົ້າ ສ່ວນກະເປົາໂຕນີ້ເຮົາກະຊິເອົາຂອງແບບພວກຂະໜົມເຂົ້າເນາະ ຂອງທີ່ມັນເບົາໆຫັ້ນນະ. ຂອງກໍຫຼາຍເດ້ພີ່ນ້ອງ 2000 ນະ 2000 ກວ່າບາດ. ສ່ວນຫຼາຍກໍມີແຕ່ຂອງລູກສາວ ເພາະວ່າມັກໄປກິນແບບວ່າຂະໜົມໃນຮ້ານຄ້າຊີ້ນະ. ພໍໄປກິນຂະໜົມຮ້ານຄ້າກໍບາງທີເຮົາກໍຢ້ານຂະໜົມແບບວ່າມັນເບິດອາຍຸແບບຊີ້ນະ ຂະໜົມນານແລ້ວແບບຊີ້ນະ. ບໍ່ຄືຢູ່ໄທເນາະ ຢູ່ໄທຊິມີແບບຄົນຕວດສອບແບບຂອງສິນຄ້າຕ່າງໆ ທີ່ມັນແບບເບິດອາຍຸ ເຂົາເຈົ້າກໍຊິຖິ້ມແບບຊີ້ນະ. ແຕ່ຕາມບ້ານນອກເຮົາ ຕາມຊົນນະບົດແບບຊີ້ນະ ຂອງທີ່ເບິດອາຍຸກໍເຂົາເຈົ້າກໍຂາຍໄປເລື້ອຍພີ່ນ້ອງເນາະ. ເຮົາກໍຕ້ອງແບບເບິ່ງເນາະ ເວລາແບບລູກໄປຊື້ຂະໜົມຢູ່ຮ້ານຄ້າຫຍັງແບບຊີ້ນະ. ອີກຢ່າງຢູ່ບ້ານເຮົາມັນກໍແພງເດ້ເນາະ ແພງ ຢູ່ພີ້ມັນບໍ່ແພງ. ມີພີ່ໆນ້າໆບອກວ່າເວົ້າຫຼາຍໆນີ້ ເວົ້າບໍ່ຄ່ອຍເກັ່ງພີ່ນ້ອງ ເວົ້າບໍ່ຄ່ອຍເກັ່ງ. ສ່ວນຫຼາຍກໍມີແຕ່ເຮົາເວົ້າຄົນດຽວ ເວົ້າບໍ່ຄ່ອຍເກັ່ງ. ມັນບໍ່ມີຄວາມເລື່ອງ ມາຈັດຂອງບາດນີ້ພີ່ນ້ອງ ມາຈັດຂອງກັນ ຈັດໄປເລື້ອຍ. ອັນນີ້ກໍເກີບລູກສາວ ແຕ່ຢູ່ບ້ານເຮົາບໍ່ໄດ້ເດ້. ເທົ່າໃດນີ້? 50 ພັນ. ອັນນີ້ສັ່ງ 17 ບາດ 17 ບາດນີ້ພີ່ນ້ອງນີ້ 17 ບາດ. ຢູ່ບ້ານນີ້ແພງເດ້ 50 ພັນພຸ້ນບໍ? 50 ພັນຈັກບາດ? ມັນກໍ 80 ບາດພຸ້ນບໍ່ຈັກ 60-70 ບາດເນາະ. ແຕ່ອັນນີ້ເທົ່າໃດກໍຈະຊື້ນະ? 17 ບາດ 17 ບາດ. ລອງເທົ້າລູກສາວເພິ່ນມັກໃສ່ລອງເທົ້າອີແຕະ ລອງເທົ້າແຕະ. ອັນນີ້ກໍເສື້ອນາງນີ້ ເສື້ອລູກສາວນີ້ນະ. ສ່ວນຫຼາຍກໍມີແຕ່ຂອງລູກສາວ ພໍມີລູກແລ້ວກໍ ມີຫຍັງກໍຢາກ ອີຫຍັງມັນກໍປ່ຽນ ອີຫຍັງກໍຢາກໃຫ້ລູກ ອີຫຍັງກໍຄິດເຖິງລູກຫັ້ນນະ. ທີ່ເຮົາແບບດີ້ນລົນກັນມາສູ້ງານ ມາຫາເງິນຢູ່ປະເທດໄທກໍນີ້ແຫຼະ ເພື່ອລູກ ເພື່ອລູກກໍເພື່ອອະນາຄົດເຈົ້າຂອງນຳແບບນີ້ນະ. ນັ້ນແຫຼະພີ່ນ້ອງນີ້ ຂະໜົມ ຂະໜົມ ສ່ວນຫຼາຍກໍຊິແຕ່ຂະໜົມ ແລ້ວກໍຊິມີພວກແບບພວກເຕົ້າຫູ້ ຊົງພວກຫຍັງມາໃຫ້ຜູ້ເຖົ້າຢູ່ບ້ານຊີ້ນະ. ເມື່ອຂອງຝາກພໍ່ ຂອງຝາກແມ່ກໍນິດໜ້ອຍເນາະ ບໍ່ໄດ້ຊື້ຫຍັງຫຼາຍ. ສ່ວນຫຼາຍກໍຊິມີແຕ່ຂອງລູກສາວຫັ້ນແຫຼະ ຄົນດຽວກິນຫຼາຍແທ້ໆ. ນີ້ພວກມາມ່າຫຍັງວ່າຊັ້ນ ຂະໜົມນີ້ນະ ເອົາເມືອແອບໄວ້ ບາດເມືອຮອດບ້ານ ເພາະວ່າຢ້ານແບບວ່າລູກສາວກິນແບບຫຼາຍນະ ເພາະວ່າເດັກນ້ອຍເນາະ. ເພາະວ່າພໍເຫັນແລ້ວກໍຄືເຮົາສະໄໝຕອນເຮົາຍັງນ້ອຍແຫຼະເນາະ ແບບເຫັນແລ້ວກໍເຫັນຂະໜົມແລ້ວກໍຢາກກິນຈົນເບິດ ພຸ້ນແຫຼະ ຈັກຊິຢາກກິນ. ອັນນີ້ກໍໄອ້ຈອບຕູ້ເຢັນຕະຫຼອດພີ່ນ້ອງເອີຍ ລູກສາວກໍໄດ້ ເປີດເຂົ້າເປີດອອກ. ຄືວ່າເມືອບ້ານ ເມືອຕໍ່ບ້ານ. ເມືອບ້ານກໍເມືອຕໍ່ບ້ານອີກແລ້ວ. ເມືອຕໍ່ບ້ານອີກແລ້ວ. ໄປລົດຕູ້ນະ ກໍໄດ້ ແມ່ນ ເມືອບ້ານ ເມືອຫາລູກ ກໍຄືເມືອຄັ້ງໜຶ່ງ. ເມືອບ້ານ ເຫັນເມືອບ້ານໄດ້ບ່ອຍໆນີ້ ຄືເມືອຮັບ ເອີຍ ເມືອຮັບຫວາ ເມືອຕໍ່ວີຊາພີ່ນ້ອງເນາະ. ເພາະວ່າບັດນັ້ນຍັງບໍ່ທັນໄດ້ເຮັດເນາະ. ຖ້າເກີດວ່າຜູ້ໃດຕິດຕາມກໍຊິຮູ້ເນາະວ່າ ເຮົາແລ່ນບັດ MOU ທີ່ໃຫ້ມັນຖືກຕ້ອງຕາມກົດໝາຍປະເທດໄທຊີ້ນະ ບັດແຮງງານແຫຼະພີ່ນ້ອງເນາະ ມັນຈັ່ງຊິບໍ່ໄດ້ແບບວ່າໄປມາໄປມາແບບຊີ້ນະ ມັນກະເປືອງເງິນແບບຊີ້ນະ ກໍເລີຍວ່າ ຄັ້ງນີ້ອາດຈະໄດ້ໄປໄອ້ໜອງຄາຍເນາະ ໄປຮັບ MOU ນະ ມາຄັ້ງນີ້ອາດຈະໄດ້ໄປເນາະ ເພາະບັດ MOU ປັດຈຸບັນນີ້ກະເຮັດກະໃຊ້ເວລາປະມານ 3-4 ເດືອນ ອັນນີ້ກະ 2 ເດືອນກວ່າແລ້ວ ກໍຍັງບໍ່ໄດ້ ຕ້ອງລໍບໍລິສັດເຂົາເຈົ້າໂທມານັດເຮົາ ເຮົາຈຶ່ງຊິໄດ້ເນາະ ກໍເລີຍວ່າ ກັບມາຕໍ່ຢູ່ບ້ານກ່ອນ ມາຕໍ່ຢູ່ບ້ານກ່ອນ ເພາະວ່າຖ້າເກີດວ່າໄປຕໍ່ຢູ່ດ່ານໜອງຄາຍມັນກໍໄກ ເລີຍວ່າກັບບ້ານດີກວ່າ ກັບເມືອຫາລູກສາວນຳແບບຊີ້ນະ ເຮົາລູກສາວເລີຍ ຖືໂອກາດເມືອເລີຍຊີ້ນະ ທີ່ຈິງແລ້ວກໍຖ້າມັນບໍ່ນະ ກໍບໍ່ຢາກເມືອດອກ ເພາະວ່າມັນກໍໃຊ້ເງິນເນາະ ແມ່ນ ກະພໍດີແຫຼະ ເມືອຫາລູກສາວ ກະເພື່ອແບບວ່າ ລູກກະຄິດຮອດ ແມ່ຄິດຮອດລູກ ລູກຄິດຮອດແມ່ ເອົາເມືອຫານີ້ແຫຼະພີ່ນ້ອງເອີຍ ມັນດ້ວຍຄວາມລຳບາກຍາກຈົນນີ້ແຫຼະ ຫາເງິນຫາທອງເນາະ ຍອມປະລູກປະຫຍັງມາຫາເງິນຫາຫຍັງ ແຕ່ວ່າມັນຫຼົ່ນ ແລ້ວ ຈັ່ງໃດເນາະບາດນີ້ ຈັດໄປຈັດມາ ບໍ່ໄດ້ ບໍ່ໄດ້ບໍ່? ເຈົ້າຊິໄດ້ໄປຊື້ອັນຖົງມາລາຍເນາະ ລອງໃສ່ລອງເບິ່ງ ເພາະວ່າມັນກໍມີກະເປົາຕົວນີ້ນຳນີ້ ສົງໄສຊິແບບວ່າຊື້ມາລາຍຢູ່ພີ່ນ້ອງເອີຍ ນີ້ ມັນມີກະເປົາຕົວນີ້ນຳ ເສື້ອຕົວໃດ ເສື້ອລູກເຂົາບໍ່? ລອງຈັດເບິ່ງ ຄັນບໍ່ໄດ້ກໍຊື້ອັນມາລາຍມາໃສ່ ມັນຕ້ອງໄດ້ ຕ້ອງໄດ້ ເພາະວ່າຈະເອົາຫຼາຍອັນ ເສຍຄ່າກະເປົາ ຄືແບບວ່າ ຖ້າເກີດວ່າເຮົາແບບໃສ່ກະເປົາໃຫຍ່ ມັນກໍເສຍເງິນຫຼາຍເນາະ ຄ່າລົດ ແລ້ວກໍຄ່າຂອງນຳເດ້ ເພາະເຮົາກັບນີ້ ເຮົາມີຄ່າຂອງ ຄ່າຂອງກໍຕາມນ້ຳໜັກຫັ້ນແຫຼະ ຖ້າຜູ້ໃດກະເປົາໃຫຍ່ ເຂົາກໍເອົາ 200 100 200 ເນາະ ແຕ່ອັນນີ້ກໍອາດຈະປະມານ 40 ບາດ 30 ບາດນະ ສອງກະເປົານີ້ ມາດູ ແຕ່ວ່າຖ້າເກີດວ່າມັນ ຖ້າເກີດວ່າມັນຈຳເປັນ ມັນກະອາດຈະໄດ້ຊື້ມາລາຍ ກະເປົາມາລາຍ ແຕ່ຖ້າເກີດມັນເບິດກໍໂອເຄເນາະ ຖ້າມັນເບິດ ຂອງມັນກໍຫຼາຍເຕີບຢູ່ເດ້ ໄທເດີ ວ່າດອກຊິບໍ່ເບິດ ເບິດຢູ່ແລ້ວມັ້ງ. ມີແຕ່ຂະໜົມ ບໍ່ໄດ້ ມັນຕ້ອງເອົາໃສ່ ເອົາອອກແຕ່ແພັກມັນ ເອົາແຕ່ແພັກນີ້ບໍ່? ບໍ່ ເອົາເຮຍໃຫ້ມັນ ຢ້ານມັນເຕັມ ພີ່ນ້ອງເອີຍ ເຮົາຕ້ອງເອົາອອກແຕ່ແພັກ ຢ້ານມັນເຕັມ ເພາະວ່າມັນກະເປົາບໍ່ໄດ້ໃຫຍ່ເນາະ ບໍ່ໄດ້ຊື້ຫຍັງເມືອຫຼາຍນະ ແບບວ່າເມືອກໍແບບ ເມືອເຮັດນະ ເຮັດບັດເຮັດຫຍັງຫັ້ນແຫຼະເນາະ ບໍ່ໄດ້ຊື້ຫຍັງຫຼາຍດອກ ມີແຕ່ຂອງລູກສາວ ຂອງລູກສາວ ຕົ້ມຂະໜົມ ເພາະວ່າຢູ່ໄທອະ ຂະໜົມມັນບໍ່ແພງ ຢູ່ບ້ານນະແພງ ແພງ ຂະໜົມອີ່ຫຍັງກໍແພງຢູ່ບ້ານ ແພງໄປໝົດ ອີ່ຫຍັງກໍໄດ້ ເບິ່ງນຳກັນວ່າຊິເປັນຈັ່ງໃດ ຊິເບິດບໍ່ຈັກຂອງ ຈັ່ງໃດ ໃນໃຈກໍຢາກເອົາມາເປັນອັນ ເມືອນີ້ລູກສາວໄດ້ແລ່ນລັດ ເວົ້າພີ່ນ້ອງເອີຍ ບອກວ່າແມ່ຊິເມືອນີ້ລໍແລ້ວ ຊ່ວງບ່າຍເນາະ ເພາະວ່າກັບເມືອນີ້ມັນກະໃຊ້ເວລາຫຼາຍຊົ່ວໂມງຢູ່ 10 ກວ່າຊົ່ວໂມງພຸ້ນແຫຼະເນາະ ເນາະ 12 13 ຊົ່ວໂມງ ບາງທີ ເພາະວ່າເຮົາບໍ່ໄດ້ມີລົດໃຫຍ່ມາຮັບເດ້ ຖ້າເກີດວ່າເຮົາມີລົດສ່ວນໂຕເນາະ ລົດໃຫຍ່ມາຮັບ ມັນກໍຊິໄດ້ກັບຮອດຄອບຄົວໄວໄປຊີ້ນະ ເກີດວ່າເຮົາແບບວ່າກັບແບບລົດຕາມສາຍທາງຊີ້ ມັນກໍຊິຊ້າແດ່ ເພື່ອເຂົາຊິເຂົ້າມາ ແລ້ວກໍເພື່ອເຮົາຊິອອກຈາກຕົວເມືອງຊີ້ນະ ເຂົ້າໄປໃນໝູ່ບ້ານເຮົາຊີ້ນະ ກໍໃຊ້ເວລາແດ່ເນາະ. ດີແດ່ແຕ່ຄົນທີ່ແບບວ່າມີລົດສ່ວນໂຕເນາະ ກໍຊິເມືອບ້ານໄວຮອດໄວຊີ້ນະ ມີຍາດພີ່ນ້ອງມາຮັບ. ຊ່ວງນັ້ນເຮົາເມືອກໍປະມານ 14 ຊົ່ວໂມງ ກວ່າຊິຮອດລູກສາວ. ອັນນີ້ກໍເມຍເມືອນີ້ກໍລໍແຫຼະ ຖາມຍາຍແຫຼະ ຕອນໃດແມ່ຊິຮອດ ຕອນໃດແມ່ຊິຮອດແຫຼະ ລໍຮັບແມ່ ຕື່ນເຕັ້ນ ຢ້ານບໍ່ນອນຮອດກາງເວັນພຸ້ນ. ຄິດມາແບບນັ້ນແຫຼະ ລໍລູກລໍແມ່ ຕື່ນເຕັ້ນເດ້. ລູກສາວທັງນັ້ນເລີຍນີ້ພີ່ນ້ອງເອີຍ. ເອົາເຫຼືອນະ. ຈັ່ງໃດ? ໄດ້ເລີຍ. ເຫຼືອຢູ່ບໍ່? ບໍ່ໄຫວກໍບອກກັນມາໄດ໋. ບໍ່ແມ່ນຫຍັບລົງ. ນີ້ໆ ເອົາໂຕນີ້ນີ້ ເຂົ້າບາງໆນີ້. ເອີ ເອົາໃສ່ ເອີ ເອົາຈັດຂອງເບິ່ງ ເປັນຈັ່ງໃດ? ກະວ່າ ໄດ້ຢູ່ຫວາ? ລອດບໍ່? ໄດ້ຢູ່ດອກຫວາ? ມັນຊິບໍ່ແຕກບໍ່? ບໍ່ແຕກດອກ ມັນຖົງອັນນີ້ບໍ່ແຕກດອກ. ສ່ວນຫຼາຍມີແຕ່ຂອງລູກສາວແຫຼະ. ຊິບໍ່ແຕກບໍ່? ເອົາລູກສາວສັ່ງຢ່າງດຽວ ເອົານັ້ນເອົານີ້ມາໃຫ້. ແຕກບໍ່? ບໍ່ແຕກຫວາ? ເອີ ເສຍສະໂລດ. ສັ່ງໄປສັ່ງມາເຕັມກະເປົາ. ເອີ ຊິຮູດຊິບ ອ້າວ ຊິຮູດຊິບບໍ່ໄດ້ ຮູດຊິບບໍ່ໄດ້ເລີຍບາດນີ້. ຈັ່ງໃດບາດນີ້? ຮູດຊິບໄດ້ບໍ່? ເອົາອອກບາງຢ່າງພຸ້ນແຫຼ້ວ. ດຽວໆ ເບິ່ງກ່ອນ ຮູດຊິບໄດ້ບໍ່? ເຕັມລະງານເຂົ້າແລ້ວ ຮູດຊິບບໍ່ໄດ້ພີ່ນ້ອງເອີຍ ຂອງຫຼາຍໂພດ. ເອົາອອກບາງຢ່າງນະ ຄັນມັນຮູດບໍ່ໄດ້ ກໍລອງເບິ່ງ. ຂະຫຍາຍແລ້ວບໍ່? ບໍ່ໄດ້ອີ່ຫຼີ ຂະຫຍາຍນະ ຂະຫຍາຍໄດ້ ຂະຫຍາຍແລ້ວກໍ ຂະຫຍາຍແລ້ວກໍບໍ່ໄດ້. ໜັກອີ່ຫຼີເດີ. ໜັກບໍ່? ໜັກ. ລ່າສຸດເຕັມພີ່ນ້ອງ ໂຕນີ້ແຫຼະຊິອອກນີ້ເອີຍ. ເອີ ໂຕເຈົ້ານີ້ ເພາະວ່າມັນເບັງໂຕນີ້ນະ. ມັນອ້ວນເນາະ. ເອີ ມັນອ້ວນ. ເອົາໂຕໃດອອກເນາະ? ພວກໜ້າແຫຼະ ເອີ ພວກໜ້າແຫຼະອອກ ເພາະວ່າມັນເຕັມແລ້ວ. ເອີ ຄ່ອຍໆຮີດ. ຈັ່ງໃດ ໄດ້ບໍ່? ໄດ້ເສີຍ ໄດ້ບໍ່? ໄດ້ ອັນນີ້ຄືບໍ່ຊິງອອກນີ້. ບໍ່ ໄວ້ກ່ອນ. ອໍ ໄວ້ ຫາຍາມຜູກ. ເອີ ຫາຍາມຜູກ. ຕອນນີ້ກໍເກັບແລ້ວແຫຼະພີ່ນ້ອງ ໄດ້ສອງກະເປົານີ້. ໂອເຄພີ່ນ້ອງ ຕອນນີ້ເຮົາກະ ໄດ້ສອງກະເປົາ ໄດ້ສອງກະເປົານີ້. ຕອນນີ້ກໍຈັດຂອງເປັນທີ່ຮຽບຮ້ອຍ ກໍຊິເດີນທາງປະມານວັນທີ 20 ກວ່າໆແຫຼະ. ແມ່ນ ດຽວເບິ່ງອີກທີໜຶ່ງວ່າຕົກລົງຊິໄດ້ກັບມື້ໃດ ແຕ່ວ່າເຮົາຈັດຂອງໄວ້ ເພາະວ່າບໍ່ໄດ້ຢຸດງານແບບຊີ້ນະ. ບໍ່ໄດ້ຢຸດແລ້ວ ກໍເລີຍແບບວ່າຊິຈັດຂອງຈັດຫຍັງໄວ້ ແບບມື້ໃດທີ່ແບບເມືອແລ້ວ ເຮົາກໍຈັບເອົາຂອງນິດໜ້ອຍ ເຮົາກໍຊິໄດ້ເດີນທາງເລີຍແບບຊີ້ນະ. ກໍເລີຍພາກັນຈັດໄວ້ແບບຊີ້ນະພີ່ນ້ອງ ປະມານນີ້ເນາະ. ກໍບໍ່ໄດ້ຂອງ ກໍບໍ່ໄດ້ຫຼາຍອີ່ຫຍັງ ປະມານສອງກະເປົາພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຊິໄດ້ປິດຄລິບແລ້ວ. ກະຂອບຄຸນຫຼາຍໆເດີ ທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມເນາະ. ຄລິບນີ້ກະໄປແລ້ວ ບາຍບາຍ. ສະບາຍດີ ສະບາຍດີ ສະຫວັດດີຄັບຜົມ.